ເອົາເງຍໄປເລີຍ ເອົາລະບໍ່? ຮະ? ມັນຄືພືດແທ້ ໜຶ່ງ ສອງ ໜຶ່ງ ສອງ ຂາເປັນໄມ້ຫັ້ນນະ ບໍ່ ທ້ອງລົມ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ປາດໂທ້ ແມ່ນຫາໄມ້ບໍ່ພໍ່ໃຫຍ່ນີ້ ຫາໄມ້ຕິນີ້ ຫາກໄມ້ໄວ້ພີ່ນ້ອງ ໜຶ່ງ ສອງ ເອົາ ໂອ້ຍ ດີບໍ່ໄວ້ພີ່ນ້ອງ ດີແລ້ວມາດຶງໃຫ້ເນາະ ໄດ້ແລ້ວ ເອົາໄວ້ນີ້ບໍ່ຫັກດອກ ໂອ້ ພິລຶກແທ້ວ່ານ້ອງອັນນີ້ ປາດໂທ້ ມັນໂຄ້ງຊິເລີຍເນາະ ມັນເຢັນເດ້ ຫາກຫຍັງເນາະ. ສະບາຍດີ ສະບາຍດີ ເຈົ້າ ສະບາຍດີ ບໍ່ຄືທໍ່ນ້ຳ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເດີປ້າລຸງ ມື້ນີ້ມາຊ່ອຍລຸງເພິ່ນ ມາເບິ່ງທໍ່ນ້ຳວ່າມັນ ກໍຄືມີເອົາຕົວນີ້ອອກກ່ອນ ເອົາຕົວໜັກໆຂຶ້ນອອກກ່ອນ ຈັ່ງໃດ ແປັກເດ້ມັນ ບໍ່ກໍໄດ້ຕິ ພໍແລ້ວ ມັນໜັກເດ້ ເຈົ້າຢ້ານມັນຫຼຸບລົງຫັ້ນບໍ່? ບໍ່ເປັນຫຍັງ ແລ້ວມັນຄລຸບລົງຫັ້ນແລ້ວເລີຍ ບໍ່ເປັນຫຍັງ ເບິ່ງເອົາຜ້າກ່ອນເດີ ຕົວນີ້ມັນ ດຽວໆ ເຮົາໄປເອົາມີດໃຫ້ກ່ອນ ມີຄັດເຕີ ບໍ່ ໝົດ ໂອ້ ນ້ຳຫຼາຍ ນ້ຳນະ ມັນເຮັດຫ້າງພີ່ນ້ອງເອີຍ ແມ່ນລະ ມີນ້ຳໃຊ້ຢູ່ເນາະ ພໍດີລຸງເພິ່ນບໍ່ມີນ້ຳໃຊ້ ພໍ່ແມ່ພີ່ນ້ອງ ມັນລຳບາກນ້ຳນະເນາະ ແມ່ນ ມາແຕ່ເມືອງໃໝ່ບາງຢ່າງນີ້ ໂອເຄ ພໍ່ແມ່ພີ່ນ້ອງ ເອົາ ມາຢູ່ມຸມນີ້ ມຸມນີ້ຈະສະຫວ່າງກວ່າ ຊິແຈ້ງກວ່າ ເພາະວ່າມັນຕາເວັນຂຶ້ນທາງນີ້ເນາະ. ທໍ່ນີ້ມັນບໍ່ຊິຫຼຸບລົງເລີຍບໍ່ນີ້ນະ ຫຼຸບເດ້ ເອົາໂຕອັນເດ້ ເອົາໂຕເປັນກະໂດໄວ້ຫັ້ນ ບໍ່ ບັດຍາມມັນຂຶ້ນສຸດ ເຮົາກໍມັດໄວ້ ເນາະ. ມັດມັນໄວ້ແຫຼະເນາະ. ເນາະ ພໍ່ແມ່ພີ່ນ້ອງ ນີ້ບັນຍາກາດຝັ່ງນີ້ຊິແຈ້ງກວ່າ ໂອ້ ປູກຮອດຕົ້ນຊະອົມເນາະ ແມ່ນແລ້ວ ໄດ້ກິນລ້ອມຮົ້ວໃໝ່ຢູ່ນີ້ ຊ່ຳນີ້ກໍຢູ່ແລ້ວຮົ້ວເຈົ້າ ແມ່ນແລ້ວ ເຮົາກໍລ້ຽງງົວລ້ຽງຄວາຍເຂົາກໍໄດ້ແລ້ວ ແຕ່ວັນນີ້ໄດ້ ໃຫ້ມັນຫຼຸດເດ້ ຈັບເດ້ ຈັບໄວ້ ຈັບໄວ້ ລຸກໆ ເລື້ອຍໆ ເດ້ ມາເຮັດງານຢູ່ໄທ ລົດຢຽບເກືອບຕາຍນີ້ກໍໄດ້ ໃໝ່ນີ້ກໍໄດ້ ແມ່ນ ລົດຢຽບກໍຢຽບປະໆເລີຍ ຈະເບິ່ງຜົວບໍ່ເບິ່ງອີ່ຫ່ານີ້ກໍໄດ້ ບໍ່ ປະໆ ຜົວໜີເລີຍ ອັນນີ້ເມຍໃໝ່ບໍ່ນີ້? ເມຍເກົ່າມາເລີຍລະ ໄດ້ນຳເອົາມາ ໂອ້ ໄດ້ດີ ເອົາສົ່ງເງິນສົ່ງຄຳໃຫ້ ແລ້ວກໍກັບຄືນມາ ເມຍຄົນມາລັນຈຳນີ້ນະ ໂອ້ ເອົາ ເຂົາຈະວ່າເມຍໃໝ່ບໍ່ແມ່ນຊະເນາະ ຈັ່ງຊີ້ຈະເບິ່ງຜົວລົດຢຽບລົດຈັ່ງຊີ້ບໍ່ຕາຍເລີຍ ປົບ ປົບໜີ ກາງຄືນມາໄລ່ ປົບໜີ ພາຜົວເມືອບ້ານເລີຍ ກະກະຊວງທາງການເດ້ ເອົາເງິນມາໃຫ້ ເປັນເງິນເດືອນ ເດືອນໜຶ່ງ 3000 ຕໍ່ເດືອນ ໂອ້ ໃຫ້ກິນນະ ຢູ່ແຕ່ແກ່ນະ ແກ່ອ້ອຍນະ ນີ້ ປະຜົວ ບໍ່ໄດ້ກະຜົວໄດ້ເງິນ ແລ້ວກໍກັບຄືນມາ ເມຍນີ້ກໍດີ ໂອ້ ຂ້ອຍຈ້າງ ຂ້ອຍຊິເອົາ ອັນ ສະແດງວ່າລາວໄດ້ເງິນເດືອນຢູ່ຊັ້ນເນາະ ໄດ້ເງິນເດືອນ ເດືອນລະ 3000 ໄດ້ຈາກໄທບໍ່? ແມ່ນແລ້ວ ກໍແກ່ອ້ອຍແລ້ວ ແກ່ ຂ້ອຍກໍຢູ່ສວນອ້ອຍເດ້ ໂອ້ ລົດຢຽບກໍຢູ່ສວນອ້ອຍແລ້ວ ກໍຍັງຈະໄດ້ລົດຢຽບມັນ ໂອ້ ໝູນມັນຊິບໍ່ຕາຍ ເຈົ້າວ່າເຈັບຊິຕາຍແລ້ວ ມາປົບປະອີ່ນີ້ກໍໄດ້ ອີເທນນີ້ກໍໄດ້ ຊື່ແນວໃດກໍແມ່ນລະ ອີເທນ ເນາະ ແມ່ນ ຍັງນ້ອຍຢູ່ເນາະ ເບິ່ງ ເພິ່ນບໍ່ຢາກເຕັມເລີຍເນາະ ແຕ່ຊິໂຮງບານມັນເປັນເຫຼັກ ໄປເລີຍ ກະພໍໄດ້ທຳເງິນເດືອນແລ້ວ ເຂົາມີເພື່ອນມາຊ່ວຍ ເຂົາຂຶ້ນມາຊິຕິບັດນີ້ ແນ່ ຂຶ້ນບໍ່ໄດ້ຕິບັດນີ້ ມັດຄັກອີ່ຫຼີຊັ້ນນະຕູເນາະ ໂອ້ຍ ຢ່າມັນ ຂະໜາດມັນຫຼຸດນະ ດຶງວ່າມັດຂະໜາດນີ້ ໄດ້ບໍ່ຊ່ຳນີ້? ແນ່ເນາະ ເບົາຢູ່ ແມ່ນເບົາຢູ່ລະ ເມື່ອກີ້ມັນໜັກ ພຸ້ນ ພຸ້ນເດ້ ມັນໜັກກວ່ານີ້ ດຶງຂຶ້ນເຮົາ ມັນຊິບໍ່ຄາຕົ້ນໄມ້ບໍ່ລະ ມັນ ຄາຕົວະ ໂຄ້ງໄປເລີຍເນາະ ໄດ້ບໍ່? ທັງເລີຍ ທັງໄປເລີຍ. ຮຶບ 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 ເອີ ເອົາ ຂາບາດນີ້ ໄດ້ລະ ເອົາລະ ໝຸນໆ ອຶບ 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 ເອີ ນັ້ນແຫຼະ. ເອົາ ເອົາ ເງົຍໄປເລີຍ ເອົາລະບໍ່? ຫຶ ມັນຄືພືດແທ້ ໜຶ່ງ ສອງ ໜຶ່ງ ສອງ ຂາຕົ້ນໄມ້ຫັ້ນນະ ບໍ່ ທັງລຸ່ມ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ປາດໂທ້ ແມ່ນຫາກໄມ້ບໍ່ພໍ່ໃຫຍ່ນີ້? ຫາກໄມ້ຕິນີ້? ຫາກໄມ້ໄວ້ພີ່ນ້ອງ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ 12 ຫັກໝົດເລີຍ ມີແຕ່ຫັກ ຫັກ ໂອ້ ໂອ້ໂຕ ໂຄດ ໂຄດໄມ້ ດຽວໆ ເອົາໃຫຍ່ເລີຍກໍຫັກ ປາດໂທ້ ຂອງດີ ຈາກໃຕ້ບາດານ ໂອ້ ພຸ້ນ ພໍ່ແມ່ພີ່ນ້ອງ ພໍ່ໃຫຍ່ເອີຍ ມັນປົງເລີຍເຫັນບໍ່? ເອີ ຈະວ່າແຕ່ອັນນັ້ນເນາະ ຈະຍັງຢູ່ເລື້ອຍໆ ແມ່ນແຫຼະ ເອົາ ເອີ ໂພດ ດີບໍ່ພີ່ນ້ອງ? ດີແລ້ວ ບໍ່ດຶງໃຫ້ເນາະ ເອີ ໄດ້ແລ້ວ ເອົາໄວ້ນີ້ບໍ່ຫັກດອກ ໂອ້ ພິລຶກແທ້ວ່ານ້ອງອັນນີ້ ປາດໂທ້ ມັນປົງກິນເລີຍເນາະ ເອີ ມັນເຢັນເດ້ ມັນ ຫາກຫຍັງເນາະ ຈັກວ່າຢູ່ເຮືອນເຮົາກໍເປັນແບບນີ້ຢູ່ຈັກ ຢ້ານຈັ່ງໃດເນາະ ເນາະ ມັນຈັ່ງດູດນ້ຳຂຶ້ນ ມັນເປັນສີຂາວ ສີແດງໆຫັ້ນເນາະ ເອີ ຢູ່ເຮືອນເຮົາກໍເປັນ ຢ້ານເປັນແບບນີ້ແຫຼະຕູ້ເອີຍ ເອີ ວ່າຫາກພວກ ປົງ ທາງມາທີ່ບ້ານ ໂອ້ຍ ກຳລັງແຕະອອກໃໝ່ເລີຍນີ້ ບໍ່ຫັກຕິເນາະ ບໍ່ຫັກດອກ ບໍ່ຫັກ ບໍ່ຫັກ ເປເລີຍ ຂະໜາດເຫັນຊ່າງໃນນີ້ແຫຼະ ຊ່າງໃນບ້ານນີ້ເຮັດໃຫ້ອ້າຍທອງໄມ້ນະ ບໍ່ ແຮງລາວບໍ່ໃສ່ໄມ້ນີ້ເລີຍ ບໍ່ໄດ້ຫຍັງມາຢອງ ເອົ້າ ເຮືອນຂ້າງໆລາວເດ້ ເອີ ອັນນີ້ເຈົ້າວ່າຕົວະ ຄືເຄື່ອງຄົບອັນລະ ລາວປະກອບໄດ້ອັນນະ ເອີ ຕົວນີ້ມັນຍັງຄາ ໂອ້ ຕົວນີ້ນີ້ ເອີ ໄດ້ແລ້ວບາດ ຕົວນີ້ອອກກ່ອນ ໂອ້ ນ້ຳລາຍ ມັນຄືບໍ່ມີທໍ່ອັນນັ້ນນະຕູ້ ທໍ່ນ້ອຍ ເອົ້າ ບໍ່ມີທໍ່ອັນນັ້ນເນາະ ມັນຕ້ອງມີທໍ່ນ້ອຍ ມັນຕ້ອງມີທໍ່ນ້ອຍໆເດ້ ແລ້ວມັນຫັກເລີຍເດ້ ໝູ່ນີ້ເດ້ ເອີ ນີ້ເດ້ ນີ້ເດ້ ທໍ່ ນ້ອຍ ນີ້ ມັນຕ້ອງມີທໍ່ຕົວນີ້ ເອີ ນັ້ນລະ ມັນຫັກແລ້ວ ຫັກຢູ່ຫັ້ນເລີຍ ຫັກແລ້ວລົງຫັ້ນເລີຍ ບໍ່ລົງຕິບໍ່ ລົງຫັ້ນເລີຍເຈົ້າລະ ທໍ່ຫຍັງຊັ້ນນະ ທໍ່ນີ້ມາແຕ່ໃສ? ບໍ່ແມ່ນທໍ່ຂອງພໍ່ນັ້ນ ບໍ່ ມາແຕ່ບ້ານເຂົາພຸ້ນ ສະແດງວ່າລົງນີ້ເລີຍ ອາໂກຍ ແຕ່ມັນກໍ ບໍ່ມີເກາະເນາະ ເອົາເກາະ ມັນຕ້ອງຫາໄມ້ທີ່ວ່າໃຫຍ່ລະດັບຊ່ຳນີ້ ແລ້ວເຮົາຫາທາງກໍຊ່ຳວ່າ ຊ່ຳວ່າງົມເຂັມຢູ່ມະຫາສະໝຸດແຫຼະ ມັນຊິຖືກຮູແລ້ວກໍດຶງຂຶ້ນບາດນີ້ ໂອ້ຍ ໃສ່ມັນກໍສຳພໍແລ້ວ ມັນຈະ ມີຢູ່ບໍ່ນ້ຳເຈົ້ານີ້? ມີ ມີ ຄືວ່າມີເຫັນມັນປຽກແຮງເລີຍ ອັນທີ່ເຈົ້າດຶງຂຶ້ນມາເມື່ອກີ້ນີ້ຫັ້ນ ເຈົ້າວ່າມັນມີນ້ຳນັ້ນ ອັນຕົວນັ້ນແລ້ວນັ້ນ ມັນດັງແຊັດໆເດ້ ທີ່ດຶງແຊັດໆ ເຈົ້າວ່າມັນມີນ້ຳ ແມ່ງອັນນີ້ແຫຼະ ມັນຊິປົງວ່າຈະໃສ່ບ້ານນີ້ບໍ່ ອັນນີ້ບໍ່? ເອີ ໂອ້ຍ ສຸດນ້ຳເດ້ ນີ້ໆ ສຸດທໍ່ຕົວນີ້ເດ້ ສຸດທໍ່ຕົວນີ້ ແລ້ວມັນຊິມີພວກຂີ້ດິນເດ້ເນາະ ມັນຕ້ອງໄດ້ຄວັນໃໝ່ ທໍ່ຕົວນີ້ນັ້ນມັນບໍ່ໄດ້ເລິກ ຕົວທີ່ເລິກນັ້ນຄືທໍ່ຕົວນີ້ ທໍ່ຕົວນີ້ອັນເລິກ ນີ້ໆ ທໍ່ຕົວນີ້ ເອີ ທໍ່ນ້ອຍ ອັນບໍ່ດຶງກໍບໍ່ຮູ້ ເພິ່ນກໍຍັງວ່າມີນ້ຳໃນທາງໃນນະ ນັ້ນລະ ບາດານຂ້ອຍມີນ້ຳ ບາດານຂ້ອຍມີນ້ຳ ເລີຍສູ້ເບິ່ງນີ້ນະ ຊ່າງຕາເປ້ເຮັດນັ້ນເກືອບເລີຍນະ ເປ້ມົງຊົນນັ້ນເດ້ ນີ້ຕົວນີ້ 5,000 ບາດໃຫ້ລາວ ເອີ 5,000 ບາດ ເຈາະຮຽບຮ້ອຍ ແຕ່ຕະກີ້ພຸ້ນເນາະ ແມ່ນ ຕະກີ້ ດຽວນີ້ຍັງບໍ່ໄດ້ລະ ບໍ່ໄດ້ແລ້ວ ຈັກເຂົາຊິ ຄັນຊິແປງນີ້ຈັກຊິແປງຈັ່ງໃດເດີ ມັນສ້າງເຂົາ ກໍຢ້ານເຂົາຊິໄດ້ດຶງຂຶ້ນໃໝ່ ໄດ້ກວ້ານໃໝ່ ສ້າງເຂົາເອງ ເນາະ ແມ່ນ ຕ້ອງເອົາລົດພຸ້ນແຫຼະມາ ລົດ ຄັນວ່າອັນນີ້ບໍ່ໄດ້ດອກ ຢູ່ລຸ່ມນີ້ແຮງຫຼາຍອັນນີ້ເນາະ ອັນ ຮາກຫັ້ນແຫຼະ ຮາກໄມ້ນີ້ແຮງຊິເຕັມ ຮາກໄມ້ມາແຕ່ໃສ? ຢູ່ລຸ່ມຫັ້ນແຫຼະ ບໍ່ມີຕົ້ນໄມ້ໃຫຍ່ ມີຕົ້ນໄມ້ໃຫຍ່ໄຄໄດ້ບໍ່? ນີ້ເດ້ ນີ້ ນີ້ ນີ້ໄມ້ດິກນີ້ນະ ມັນບໍ່ຮອດພີ້ຕະບໍ່? ໂອ້ ສະຫຼຸບກໍຄືໃຊ້ບໍ່ໄດ້ ຄັນຊິໃຊ້ກໍຕ້ອງຫາຊ່າງເຮັດ ຈັກເຂົາຊິວ່າຈັ່ງໃດແຫຼະ ຂະໜາດລົງສຸດນີ້ຍັງບໍ່ມີນ້ຳເດນີ້ເນາະ. ຕາເປເບິ່ງເອງ. ຈັກເຮືອນລາວແຖວໃດຕາເປກະ ຈັກມັນຈະລູກ ລູກພໍ່ໃຫຍ່ໂບລານ ແມ່ນຢູ່. ແລ້ວມັນຈະມັນດັນແຕ່ລະບ້ານແຕ່ລະເມືອງເນາະ. ທີນີ້ເບີໂທນີ້ຈັກເຫັນເບີໂທ ແມ່ນຜູ້ນີ້ບໍ່ມາເຈາະ ເຮືອນທາງໄປຄຳປາແນນີ້ບໍ່? ບໍ່ແມ່ນ ແຖວປ້ຳນ້ຳມັນ. ພໍ່ລາວຕາຍແລ້ວຕິ ຊື່ເປ ຕາຍແລ້ວບໍ່? ຊິແມ່ນຕິບໍ່? ຄົນເມືອງຊົນບໍ່? ເອີ ຄົນເມືອງຊົນນັ້ນແຫຼະ. ເຮືອນລາວທາງຄ້ອຍບໍ່ໄດ້ ຄົນເມືອງຊົນ. ມີແຕ່ລາວເຈາະມັນດັນ ມີປ້ຳມັນເດ້ ມີປ້ຳມັນຊິມີເຮືອນລົດເຈາະ ໝ່ອງເຂົາເຈາະເປົ່ານັ້ນບໍ່ວະ? ເອີ ບໍ່ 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 ວິດປ້ຳໜ້ອຍໜຶ່ງ. ບອກຖາມກໍເຮືອນ ຢູ່ຂວາມືຫັ້ນເນາະ. ນີ້ບອກ ຢູ່ຊ້າຍມື. ອັນລູກຈະ ລູກໄປຖາມຢູ່ໃສລະ ເຮືອນຈະເປຢູ່ໃສ ເຈາະບັນດານ ຮູ້ຢູ່ລະ ຖາມ ເຂົາບອກຢູ່ລະ. ຕະກີ້ລູກລາວບໍ່ມາເຮັດ? ທັງລູກທັງພໍ່ລະ. ອັນນັ້ນລາວຕາຍແລ້ວພໍ່ ບໍ່. ອ້າວ ບາດເຫັນບໍ່? ຊິໄດ້ເອົາລົງເທົ່າໃດບໍ່? ບໍ່ລົງຕິ. ລົງໄດ້ຊັ້ນ ລົງເຮັດຫຍັງເນາະ? ລະດຶງນ້ອຍປ້ອນຂີ້ຫີນຈະໄປເຮັດ ປິດ ຫາແນວມາປິດເນາະ ກະສອບ. ແມ່ນລະ ພໍຊິມັດແລ້ວກໍ ນ້ອຍຈັ່ງไรເດ້ ເອົາຫີນມາປ້ອນລົງໃນ ຜີບາດເດັກນ້ອຍນີ້ກໍໄດ້. ທຳມະດາແຫຼະ ມັນຢາກຫຼິ້ນເນາະ. ເດັກນ້ອຍ. ແຕ່ວ່ານ້ຳນີ້ບໍ່ໄດ້ເລີຍເນາະ. ແມ່ນ ຕາມທີ່ເຮົາ ແລ້ວກໍວຸ້ນຕົວໄມ້ເນາະ. ນ້ຳບໍ່ມີພີ່ນ້ອງເອີຍ ເນາະ ນ້ຳລົງສຸດແລ້ວ. ດື່ມມັນຈັ່ງໄຫຼເດັກນ້ອຍ. ເອົາໄຟສາຍມືຖືມາສ່ອງເບິ່ງ ທາງລຸ່ມກໍຫາຍາກເບິ່ງເນາະ. ຈົບກັນແລ້ວແມ່ພີ່ນ້ອງ ອັນນີ້ປະມານຢູ່ 30 ແມັດ. 35 ແມັດ. 35 ແມັດ. ແມ່ນ ຍັງບໍ່ມີນ້ຳ. ໂອ້ ຕົກລົງຄັນເຈາະໃໝ່ນີ້ຈະຢ້ານເປັນຄືແມ່ຕູ້ນະ ບໍ່ມີໝ່ອງນ້ຳຊິໄປເອົານ້ຳມັນເດ້. ແມ່ຕູ້ນີ້ເຈາະແລ້ວບໍ່? ບໍ່ ເພິ່ນກໍວ່າຢາກເຈາະໃຫ້ ແຕ່ວ່າມັນລຳບາກໝ່ອງນ້ຳ ນ້ຳທີ່ຊິໃຫ້ເຂົາເຈົ້າມາລອງລົງນັ້ນເດ້. ຕ້ອງໄດ້ຈ້າງເຂົາຂົນມາໃຫ້ນີ້ເນາະ. ເຮັດເປັນຄຸຍແລ້ວນ້ຳກໍໄດ້ ສາມສີ່ຄຸຍຢູ່ນະ. ແລ້ວມີແຕ່ສອງຄຸຍນີ້. ໂອ້ຍ ສອງຄຸຍນີ້ຍາກແລ້ວຕອນນີ້. ຂະໜາດເຮືອນຂອງນ້ອງລົດຈະນາກໍຍັງຫົກເຈັດຄຸຍ. ມັນຕື່ນຢູ່ແລ້ວນີ້ ນ້ຳມັນຕົກເລີຍກໍມັນຕື່ນແລ້ວນີ້ເນາະ. ມັນຕົກດິນແລ້ວເດ້ ມັນຕື່ນຢູ່ແລ້ວ ມັນຕະກີ້ເດືອນ 5 ຄື ບັດມັນບໍ່ລົກເນາະ. ບັດເຈົ້າຕົກຍາມແລ້ງມັນກໍຄືເກົ່ານະ. ແມ່ນລະ. ຄືນນີ້ຊິຮອດຍາມແລ້ງ ເອີ ອັນນີ້ມັນຊິຮອດຍາມຝົນລະໄຄຢູ່ດອກ ແຕ່ຮອດຍາມແລ້ງກໍໃຊ້ບໍ່ໄດ້ແຫຼະ. ຍາມແລ້ງ. ຢ່າໄປເຈາະນະຍາມ ເອົາ ຍາມຝົນ ເຈາະຍາມແລ້ງ ເຈາະຍາມແລ້ງຊິຮູ້ວ່າເຮາະນ້ຳຈັກເລິກຍາວສ່ຳໃດ. ເອີ ມານີ້ກໍຖືວ່າບໍ່ໄດ້ນະ ພໍ່ແມ່ພີ່ນ້ອງ ມາດຶງທໍ່ໃຫ້ເພິ່ນແລ້ວກໍບໍ່ມີຮອດນ້ຳ ສຸດທໍ່ເລີຍ ບໍ່ມີນ້ຳຈັກກະເມັດ. ພໍ່ເພິ່ນວ່າມີນ້ຳດອກ ເພິ່ນວ່າ ເພິ່ນດຶງຂຶ້ນມາໄດ້ຍິນສຽງກຣກໆ ເອີ ຢູ່ເດ້. ພາດສຸດທ້າຍເປັນຮາກໄມ້ເຕັມ ພໍ່ແມ່ພີ່ນ້ອງເອີຍ. ຂະໜາດ 30 ກວ່າແມັດກໍຍັງບໍ່ມີຮອດນ້ຳຈັກຢົດ. ເນາະ ອັນນີ້ຖືວ່າຂ່າວຮ້າຍຂອງພໍ່ເພິ່ນ. ຄັນຊິເຈາະກໍໂຫ ເອົາປູນມາມັດ ມັດ ມັດ ເດັກນ້ອຍຊິຫີນມາປ້ອນໃສ່ເດ້. ໂດຍ ແມ່ນແລ້ວ ເອົາຫາແນວມາມັດ. ເຈົ້າຫັດຕິດຕໍ່ຫາເມຍຢູ່ບໍ່ ຕັ້ງແຕ່ໄດ້ໂທລະສັບມານີ້? ເອີ ຕິດຕໍ່ໄດ້ລະ ວັນເສົາເພິ່ນຊິມາ. ວັນເສົານີ້ຊິມາ? ໂດຍ. ຂ້ອຍກໍຊິມາເບິ່ງໄດ໋. ວັນເສົາຊິມາເດ້. ເພິ່ນເປັນໜ້າຕາແບບ ເອີ ຈັກເປັນໜ້າຕາຈັ່ງໃດ. ດີໃຈແຫຼະ ຄັນໄດ້ຍິນວ່າ ເອີ ຕິດຕໍ່ຫາ ພໍດີແມ່ຜູ້ຊື້ໂທລະສັບໃຫ້ ເພິ່ນກໍຢາກຮູ້ວ່າ ເອີ ພໍ່ຕູ້ເພິ່ນກໍຕິດຕໍ່ຫາເມຍຢູ່ບໍ່ວ່າ. ຢ້ານວ່າຊື້ໃຫ້ແລ້ວກໍບໍ່ໄດ້ຕິດຕໍ່ຫາລູກຫາເມຍເລີຍ. ວັນເສົາ. ອັນເຖົ້າເຕ້ຍເດ້ຊັ້ນ? ເຖົ້າເຕ້ຍຕິດຕໍ່ບໍ່ໄດ້ເລີຍ. ຕິດຕໍ່ບໍ່ໄດ້ເລີຍ. ແມ່ນ. ໂອ້ ບໍ່ມາບໍ່? ໄປກັບນ້າສາວພຸ້ນເດ້. ໂອ້ ຕ້ອງຕິດຕໍ່ຫານ້າສາວ. ນ້າສາວກໍຕິດຕໍ່ບໍ່ໄດ້. ນ້າສາວພຸ້ນນີ້ແຫຼະ. ເປັນຫຍັງເຂົາ? ໂອ້ ໄກພຸ້ນ ບ້ານໂນນໄຊພຸ້ນນະ. ບ້ານໂນນໄຊ ວຽງຈັນບໍ່? ແມ່ນ ບ້ານໂນນໄຊ ແປະເດີນບິນວັດໄຕເດ້. ໂອ້ ແຖວວັດໄຕ. ແມ່ນ. ອັນນັ້ນແມ່ເພິ່ນຕາວັນ. ເອີ ແມ່ເມຍເພິ່ນ. ແມ່ເມຍ ແມ່ເຖົ້າເນາະ. ແມ່ນແລ້ວ. ເອີ ວັນເສົາຊິມານີ້ ແມ່ນບໍ່? ວັນເສົາຊິມານີ້ ເພິ່ນວ່າຈັ່ງຊັ້ນ. ເສົາເລີຍໆ ບໍ່ໄດ້ອີກແລ້ວເນາະ. ວັນເສົາຊິມາແລ້ວ. ບອກໃຫ້ເພິ່ນມານີ້ເດ້. ແມ່ນ. ຢາກເຫັນໜ້າເຫັນຕາຂອງມັນ. ເຫັນວ່າມີເມຍນ້ອຍກໍໄດ້ເນາະ ຈັກບຸນວາສະໜາຈະໄດ້ ເພິ່ນຈະແມ່ນວ່າໝານ. ເຮົາຜູ້ຫາເມຍກໍຍັງຮອດຊິບໍ່ມີ. ໂອ້ຍ ຍັງບໍ່ໄດ້ເມຍເທື່ອ ລູກກໍດີ ຍັງແຫຼະ. ບໍ່ເອົາ ຕັ້ງບໍ່ເອົາບໍ່ໄດ້ເດ້ ແມ່ນບໍ່? ຕັ້ງບໍ່ເອົານີ້ບໍ່ໄດ້ເນາະ ຕັ້ງບໍ່ເອົາ ຄັນເອົາ ໂອ້ຍ ຄັນເອົານະບໍ່ຍາກ ມື້ໜຶ່ງຫ້າເທື່ອກໍໄດ້ ສາມລູກນະ. ລູກຍັງບໍ່ເອົາຊື່ ໆ ແມ່ນບໍ່? ແມ່ນ ແມ່ນ ຈັກວ່າແມ່ນເດ້ຊັ້ນ ຕ້ອງແມ່ນ ພໍເບິ່ງຫັ້ນນະ. ລູກຜູ້ຍິງນີ້ມັກເຈົ້າຊິຕາຍແລ້ວ ພໍເບິ່ງນະ ແຕ່ເຈົ້າຕັ້ງບໍ່ເອົາ ນະ. ຖືກຄວາມພໍ່ເວົ້າອີກແລ້ວບາດ. ໃຊ່ ເອົາເງິນໝໍເດົາເດ້ ລູກຜູ້ສາວ ໂອ້ຍ ມັກອ້ອມຂ້າງຢູ່. ຜູ້ຫາເຈົ້າຢູ່ເລື້ອຍ ໆ ຕັ້ງແຕ່ວ່າເຮົາບໍ່ເອົາຊື່ ໆ ເຈົ້າກໍບໍ່ຊົນກັບເຂົາ. ໂອ້ຍ ຊັ້ນເຮົາຕ້ອງຊົນເຂົາເລີຍ ບໍ່ຊົນເຂົາ. ເອົາ ມື້ໜ້າມື້ໃນເນາະ ວັນເສົາ ມື້ນີ້ວັນຫຍັງເນາະ ພີ່ນ້ອງ? ບໍ່ມີເງິນບໍ່ມີຄຳເທື່ອ ເອົາເທື່ອ ວັນພຸດເດີ ມື້ນີ້ເດີ ວັນພຸດ ພະຫັດ ສຸກ ເສົາ ອີກສີ່ມື້ ເອົາ ສອງສາມມື້ ສີ່ຫ້າມື້. ບໍ່ມາບໍ່ໄດ້ ເດັກນ້ອຍອັນປ້ອນເຫັນຢູ່ ໂອ້ ອັນຕະລາຍ. ອັນເມຍພໍ່ຕູ້ນີ້ເຮັດງານຢູ່ເມືອງເຮົານີ້ບໍ່? ແມ່ນແລ້ວ. ຢ່າວ່າແຕ່ເມືອງເຮົາ ກໍຊິມາຍາກກໍບໍ່ໄດ້ຕິ. ເອົາ ເທື່ອເຖົ້າແກ່ກໍບໍ່ໃຫ້ມາເດ້ຊັ້ນ. ເອີ ເທື່ອເຖົ້າແກ່ບໍ່ໃຫ້ມາ. ແມ່ນ. ເງິນທອງຢູ່ນຳເພິ່ນເນາະ. ເພິ່ນແກ່ມັນຊິໄດ້ຫວາ ເນາະ. ຄົນກໍຊິລາຍພາສີ ໂອ້ຍ ເອົາຜົວໃໝ່ລະ ບາງຄົນກໍເວົ້າແນວນັ້ນກໍມີ. ບໍ່ໃຫ້ພໍ່ມີເດ້. ອໍ ມີແລ້ວເນາະ. ແຕ່ພໍ່ຄົນບໍ່ເຊື່ອໃຜ ໝັ້ນໃຈຕົວເອງ ໝັ້ນໃຈເມຍເນາະ. ເອີ ຄືກັນອີກກໍແລ້ວ ປ່ອຍໄປ. ໝັ້ນໃຈເມຍຢູ່ແລ້ວວ່າເມຍບໍ່ເຮັດຈັ່ງຊັ້ນເນາະ. ເອີ ໂອ້ຍ ດີແລ້ວ ດີແລ້ວ. ໄປປະມັນອັນນີ້ມັນຈັ່ງມັນ ມັນກໍເວົ້າ ບາງຄົນກໍເວົ້າຈັ່ງຊັ້ນ ພໍ່ເຂົາຮູ້. ເອີ ພໍ່ບໍ່ຊົນ ບໍ່ໄດ້ຟັງສຽງນົກສຽງກາ. ໂອ້ ບໍ່ໄດ້ຟັງສຽງນົກສຽງກາ ບໍ່ໄດ້ສົນໃຜເນາະ. ບໍ່ ຖືກໆ ໝັ້ນໃຈ ເຊື່ອໃຈເຈົ້າຂອງ ເຊື່ອໃຈເມຍເຈົ້າຂອງ ແລ້ວກໍແລ້ວເນາະ. ແມ່ນ. ນົກປິວໄປ ໂອ້ ເຈົ້າ ໂຄສະນາປິວໄປ ຈະບໍ່ຄຶດ. ຖືກໆໆ ໂອ້ຍ ຄົນອື່ນຈະຄືບໍ່ປິວ ຂ້ອຍຈະບໍ່ຄຶດ. ຕ້ອງປິວກໍຢ່າ. ຖືກໆ ຊະ ຖືກກວ່າ. ແມ່ນບໍ່? ແມ່ນໆໆ ແມ່ນຄວາມໝັ້ນໃຈໃນຊື່ສັດ ໃນຄວາມຊື່ສັດຂອງເມຍເຮົາເນາະ. ແມ່ນເດ້. ການຫາເງິນ. ບັກຫຳໄປໃສມື້ນີ້ຄືບໍ່ເຫັນ? ໄປຕັກນ້ຳນຳເຂົາ. ບໍ່? ຕັກນ້ຳ ຄືເຫັນໄປກັບຖົງສອງ ອອກມາແລ້ວໄປເຂົ້າໂຮງຮຽນ. ບໍ່? ແມ່ນ. ສອງອ້າຍນ້ອງພາຍກະເປົາ ໃສ່ພາຍກະເປົາ. ເຂົາບໍ່ເຊື່ອໃຜ ໃຜຈະບໍ່ເຊື່ອຫຼາຍ ໃຜຊິກະຢ່າ ຊິຕູມັນບຽດກັນແລ້ວແຕ່. ບາບມັນວ່າກໍເວົ້າໄປໂລດ ແທ້ເດີ ວ່າບໍ່ເຊື່ອໃຜແລ້ວ. ມາມື້ວານນີ້ບໍ່ ມື້ຊືນນີ້ບໍ່ເຫັນພໍ່ ຈັກພໍ່ໄປໃສຕອນແລງໆ? ພໍ່ຫວາ? ແມ່ນ. ບໍ່ໄປພຸ້ນ ໄປຊອກເຫັດ. ໂອ້ ບໍ່ໄດ້ ຢູ່ກັບລູກແລ້ວກໍທຸຍ ມັນທຸຍໃຈກັບບຸນນະ. ຢູ່ກັບລູກແລ້ວກໍພໍເນາະ. ພໍ. ບັກຫຳຍັງມານອນນຳຢູ່ບໍ່? ແມ່ນ ມານອນນີ້ແຫຼະ. ເອີ ດີໆ ໃຫ້ມັນຫຼິ້ນຢູ່ບໍ່ໂທລະສັບກະ? ຫຼິ້ນ. ເອີ ມັນຫຼິ້ນເດ້ ຢ່າມັນລົດຖີບວ່າຊິເຮືອນ ມັນຈະລົດຕຳມັນນະ. ບໍ່ ໂທລະສັບກໍໃຫ້ລາວຫຼິ້ນຈັກໜ້ອຍໜຶ່ງ ກໍໃຫ້ລາວນອນຫັ້ນນະ. ບໍ່ ໃຫ້ມັນຫຼິ້ນເດັກນ້ອຍ ມັນເສຍເຊື່ອມ. ບໍ່? ລ້ຽງມັນແອວເລີຍເດ້. ເອີ ແອວຢູ່ບໍ່ແຕ່ລະມື້? ໂອ້ ບໍ່ໃຫ້ມັນ ບໍ່ໄດ້ ບໍ່ໃຫ້ມັນເຫັນຊັ້ນນະ. ໂອ້ ມັນເຫັນເດັກນ້ອຍອັນຕະລາຍເດ້. ເອີໆ ຂານີ້ເສຍໝົດ ສະໝອງຫຼອນ. ເອີ ສັດເສຍ. ກໍແມ່ນຢູ່ ສັດຕູນະເບີໜຶ່ງເດ້. ເອີ ໂອ້ ສັດຕູເບີໜຶ່ງເລີຍ. ໂອ້ ເບີໜຶ່ງໂທລະສັບນີ້. ເອີ ໂອ້ ຄັກເວີຍ ເປັນບ້າງອກໆແງກໆກໍມີ. ເອີ ບໍ່ເຮັດວຽກເຮັດການເຮັດງານກໍມີເນາະ ໂທລະສັບ. ເສຍວຽກເສຍງານມາອັນນັ້ນ. ແມ່ນຄວາມພໍ່ເພິ່ນແຫຼະ. ເບິ່ງນີ້ຜັກຊະອົມເພິ່ນ ຜັກຂາ ເດັດກິນຢູ່ບໍ່ພໍ່ນີ້ກະ? ເດັດ. ເອີ ເຮົານີ້ຄືກັນນະ. ເປັນອັນນີ້. ໄມ້ເຖົ້ານີ້ ສຸດເລີຍເດ້ ນີ້ ຢ່າລາວເນາະ. ໂອ້ ສຸດຍອດ. ເອີໆ ມັນນີ້ ຢ່າລາວ ຜູ້ເຖົ້າ ນີ້ແຫຼະ ພໍ່ແມ່ພີ່ນ້ອງ ເພື່ອນພໍ່ນ້ອງເຕ້ຍ. ລືມຂຶ້ນເດ້. ເອົາ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ. ມື້ນີ້ມາເບິ່ງບາດານຂອງພໍ່ເພິ່ນນັ້ນແຫຼະ. ຕົກລົງກໍຄືບໍ່ມີຮອດປອກທໍ່. ປອກທໍ່ນີ້ກໍຄືອັນນັ້ນນະ ພໍ່ແມ່ພີ່ນ້ອງ ປອກທໍ່ ທໍ່ຕົວຈະເປັນອ້ອມໆຫັ້ນເນາະ. ປອກທໍ່ມັນຊິໃຫຍ່ດອກ ໃຫຍ່ກວ່າທໍ່ໃສ່ໜ້ອຍໜຶ່ງ. ຕົກລົງແລ້ວກໍຄືບໍ່ມີ ບໍ່ມີແລ້ວກໍດຶງຂຶ້ນ ດຶງຂຶ້ນແລ້ວຈຶ່ງຮູ້ວ່າບໍ່ມີ ພໍ່ແມ່ພີ່ນ້ອງ. ແລ້ວກໍທາງໃນສຸດກໍມີອີ່ຫຍັງເກາະ ພວກຮາກໄມ້ ຮາກໄມ້ເກາະໄວ້ເຕັມເລີຍ ເພາະວ່າເພິ່ນກໍຄິດວ່າມັນມີນ້ຳ ດຶງຂຶ້ນແລ້ວມັນດັງຄືຊິໜັກໆ ຄືຊິໜ່ວງໆ ດັງຄລຸກໆ ສຽງມັນສະທ້ອນນະ ດັງຄລຸກໆເນາະ ສຽງສະທ້ອນ ພໍດຶງຂຶ້ນເບິດນັ້ນບໍ່ມີຫຍັງເລີຍ. ໂອ້ ດີແລ້ວບໍ່ໃຫ້ຊ່າງມາເບິ່ງກ່ອນຫັ້ນແຫຼະ ເຫັນບໍ່ພໍ່ແມ່ພີ່ນ້ອງ ເຮົາຕ້ອງເຮັດເບິ່ງກ່ອນເນາະ ວ່າມັນຊິເປັນຈັ່ງໃດກ່ອນ ຈັ່ງຮອດມືຊ່າງວ່າຊັ້ນເຖາະ. ໃຫ້ຊ່າງມາເຮັດກ່ອນກໍ ຫ້ວຍ ເສຍເງິນກ່ອນເດ້ພີ່ນ້ອງ. ຄັນໃຫ້ຊ່າງມານີ້ ປາດໂທ້ ພໍ່ແມ່ພີ່ນ້ອງ ໄກກໍໄກເດ້ນີ້. ເພື່ອເພິ່ນຊິມາກໍເສຍເງິນຟຣີເດ້ ຖ້າວ່າເພິ່ນມາ. ພໍ່ແມ່ພີ່ນ້ອງ ມື້ນີ້ກໍຊິສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງປ້າລຸງ. ມື້ນີ້ກໍຖືວ່າມາເປັນສະພານບຸນໃຫ້ອ້າຍທອງໄມ ແລ້ວກໍມາຫາພໍ່ຕູ້ ພໍ່ນ້ອງເຕ້ຍນັ້ນແຫຼະ ພໍ່ແມ່ພີ່ນ້ອງ. ກະເທີນໄດ້ມາແລ້ວກໍເລີຍມາຢ້ຽມເພິ່ນຊະ ພໍ່ແມ່ພີ່ນ້ອງເອີຍ ໃຫ້ກຳລັງໃຈກັນນີ້ແຫຼະ ພໍ່ແມ່ພີ່ນ້ອງ. ເອົ້າ ຂອບພະຄຸນຫຼາຍໆເດີ ພໍ່ແມ່ປ້າລຸງ ເບິດສູ່ຜູ້ສູ່ຄົນທີ່ໃຫ້ກຳລັງໃຈ. ເຂດທາງນີ້ບໍ່ແມ່ນຕ້ອງເວົ້າເດີ ພໍ່ແມ່ພີ່ນ້ອງເອີຍ ແຫ້ງແລ້ງກະແລ້ງອີ່ຫຼີໄດ໋ເພິ່ນ. ແຫ້ງແລ້ງຄັກເລີຍເພິ່ນ. ໂອ້ຍ ເອົ້າ ມື້ນີ້ຊິພຽງເທົ່ານີ້ກ່ອນ.